ສະມາຄົມອະນຸລັກຢາພື້ນເມືອງລາວ ກຽມຈັດງານວາງສະແດງຢາພື້ນເມືອງລາວຄັ້ງທີ 2 ເນື່ອງໃນໂອກາດສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງເປັນການສົ່ງເສີມ ແລະ ເປີດໂອກາດໃຫ້ຜູ້ປະກອບການຜະລິດຢາພື້ນເມືອງ ພາຍໃນສະມາຄົມອະນຸລັກຢາພື້ນເມືອງລາວ ໄດ້ນຳເອົາຜະລິດຕະພັນຂອງຕົນມາວາງຈຳໜ່າຍ ແລະ ສະແດງໃຫ້ສັງຄົມໄດ້ຮັບຮູ້. ງານວາງສະແດງຢາພື້ນເມືອງລາວຄັ້ງທີ 2 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 12 ຫາ 13 ທັນວານີ້ ທີ່ຫໍພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ ເພື່ອສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ, ເຊິ່ງປະລິນຍາເອກ ດຣ. ບຸນເລື່ອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ, ຮອງປະທານສະມາຄົມອະນຸລັກຢາພື້ນເມືອງລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 9 ທັນວາຜ່ານມາວ່າ, ສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ຮ່ວມກັບສະມາຄົມອະນຸລັກຢາພື້ນເມືອງລາວ ຈະໄດ້ຈັດງານວາງສະແດງຢາພື້ນເມືອງລາວຄັ້ງທີ 2 ເພື່ອສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຜ່ານມາ, ເພື່ອສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວ ຄົບຮອບ 3 ປີ, ທັງເປັນການສົ່ງເສີມ ແລະ ເປີດໂອກາດໃຫ້ຜູ້ປະກອບການຜະລິດຕະພັນຢາພື້ນເມືອງ ກໍຄືສະມາຊິກພາຍໃນສະມາຄົມອະນຸລັກຢາພື້ນເມືອງລາວ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງ ແລະ ຈຳໜ່າຍໃຫ້ສັງຄົມ ກໍຄືປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ນຳໃຊ້ຜະລິດຕະພັນຢາພື້ນເມືອງລາວຢ່າງທົ່ວເຖິງ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມໃຫ້ຄົນລາວຫັນມາຊົມໃຊ້ຜະລິດຕະພັນຢາພື້ນເມືອງລາວ ທີ່ຜະລິດໂດຍຄົນລາວ ທີ່ມີຄຸນນະພາບ, ໄດ້ມາດຕະຖານ, ຜ່ານ ອຢ ແລະ ອື່ນໆ ຄວບຄູ່ກັບຢາຫຼວງ. ສະນັ້ນ ຜະລິດຕະພັນການວາງສະແດງຂອງພວກເຮົາໄດ້ຈັດຂຶ້ນເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກຂອງພວກເຮົານີ້ ແມ່ນເປັນວຽກງານໜຶ່ງທີ່ສຳຄັນ ສະແດງເຖິງບົດບາດທີ່ພວກເຮົາໄດ້ເຮັດ ປະຕິບັດຕາມແນວຄິດປະທານໄກສອນ ພົມວິຫານ ພວກເຮົາເນາະ ເຮັດແນວໃດຢາກໃຫ້ຢາພື້ນເມືອງກັບເຂົ້າສົມທົບກັບຢາຫຼວງ ຢູ່ໃນບັນດາຕາໜ່າງສາທາລະນະສຸກ ແລ້ວກໍໃຫ້ພັດທະນາຢາດັ່ງກ່າວນັ້ນໃຫ້ມັນສາມາດນຳໃຊ້ເຂົ້າໃນການປິ່ນປົວພະຍາດໃນແຕ່ລະຂະແໜງການ. ພວກເຮົາກໍແມ່ນສຸມໃສ່ ໂດຍສະເພາະແມ່ນສະມາຄົມອະນຸລັກຢາພື້ນເມືອງເຮົານີ້ ມັນມີບົດບາດທີ່ສຳຄັນ ທີ່ຈະເຮັດໃຫ້ບົດສົ່ງເສີມໃຫ້ບັນດາຜູ້ປະກອບການ, ສົ່ງເສີມໃຫ້ຜູ້ທີ່ມີພູມປັນຍາກ່ຽວກັບການແພດພື້ນເມືອງມາແຕ່ຫຼາຍພັນປີແລ້ວ. ຢູ່ໃນລາວເຮົານີ້ກໍຈາກທີ່ວ່າພວກເຮົາບັນທຶກໄດ້ນີ້ກໍຕັ້ງແຕ່ສະໄໝເອີ້ນວ່າພຸດທະການພຸ້ນແຫຼະມາເນາະ ຈົນມາເຖິງໄລຍະທີ່ວ່າເອີ້ນວ່າອ້າຍລາວ ເຊິ່ງວ່າເກີດຈາກຕຳລາດັ່ງກ່າວນີ້ ຍົກຍ້າຍຖິ່ນຖານມາຈາກ ຄວາມວ່າຊົນເຜົ່າອ້າຍລາວນີ້ ຍ້າຍຖິ່ນຖານມາຫາປະເທດລາວເຮົານີ້ ແລ້ວກໍຖືກ ຊ່ວງໜຶ່ງກໍແມ່ນຢູ່ໃນຊ່ວງທີ່ທາງເຈົ້າຟ້າງຸ່ມໄດ້ນຳເອົາຕຳລາ ຫຼືວ່າບົດບາດໃນການປິ່ນປົວເຂົ້າມາຢູ່ໃນປະເທດລາວເຮົາ ແລ້ວກໍເລີຍມີຕຳລາ ມີຄຳພີເກີດຂຶ້ນ ຈົນໄດ້ສັ່ງສອນ ໄດ້ຮຽນຢູ່ວັດຢູ່ວາສະໄໝນັ້ນ ຈົນມາເຖິງປັດຈຸບັນນີ້ ຕາມແນວຄິດປະທານໄກສອນ ພົມວິຫານ ພວກເຮົາກໍຖືວ່າເພິ່ນຢາກໃຫ້ພວກເຮົານີ້ພັດທະນາຢາພື້ນເມືອງນີ້ໃຫ້ກ້າວຂຶ້ນ ຍົກສູງຂຶ້ນ ກະໂດດຂັ້ນຂຶ້ນຫັ້ນແຫຼະ ໃຫ້ຄຽງຄູ່ກັບບັນດາປະເທດເພື່ອນບ້ານກໍດີ ຫຼືວ່າສາກົນກໍຍິ່ງດີ ໂດຍນຳໃຊ້ຜະລິດຕະພັນດັ່ງກ່າວຫັ້ນ ໃຫ້ມັນເປັນຜະລິດຕະພັນທີ່ສາມາດຢັ້ງຢືນໄດ້ທາງດ້ານຄຸນນະພາບ, ຢັ້ງຢືນໄດ້ທາງດ້ານປະສິດທິພາບ ແລ້ວກໍສາມາດແຂ່ງຂັນທາງດ້ານການຄ້າກັນໄດ້. ອັນໜຶ່ງທີ່ຢາກໃຫ້ທຸກຄົນມີໂອກາດໄດ້ເຂົ້າມາທ່ຽວຊົມວາງສະແດງຜະລິດຕະພັນທີ່ເປັນຢາຂອງພວກເຮົາ, ແຕ່ວ່າເອີ້ນວ່າຢາກໍໄດ້, ທີ່ເອີ້ນວ່າເປັນຜະລິດຕະພັນທີ່ສົ່ງເສີມສຸຂະພາບ ຫຼືໃຫ້ຄວາມບຳລຸງສຸຂະພາບ ກໍພວກເຮົາກໍໃຊ້ສັບໂຕນີ້. ແຕ່ວ່າຢູ່ໃນອາຊຽນນີ້ກໍຈະວ່າພະຍາຍາມແຍກອອກ, ຄັນແມ່ນຢາແລ້ວເປັນຢາດຽວເນາະ, ແຍກອອກໃຫ້ມັນເປັນສານຂອງມັນ. ແຕ່ວ່າຢາພື້ນເມືອງນີ້ເປັນຢາລວມສ່ວນ, ພວກເຮົາເລີຍເອີ້ນວ່າຜະລິດຕະພັນເສີມສຸຂະພາບ ຫຼືວ່າ health supplement ຫັ້ນນະ, ຫຼືວ່າທາງໄທນີ້ມັກເອີ້ນວ່າ food supplement ເນາະ. ສະນັ້ນແລ້ວມັນຍັງເປັນການສົ່ງເສີມສຸຂະພາບນີ້ດີກວ່າເນາະ ແລ້ວກໍປອດໄພກວ່າອີກ. ງານຄັ້ງນີ້ຖືວ່າເປັນງານທີ່ສຳຄັນ ແລະ ຈະໄດ້ເຫັນຜະລິດຕະພັນຢາພື້ນເມືອງຫຼາກຫຼາຍຊະນິດທີ່ຄິດຄົ້ນ ແລະ ຜະລິດໂດຍຄົນລາວເອງ, ເຊິ່ງຄາດວ່າຈະມີຜູ້ປະກອບການຜະລິດຕະພັນຢາພື້ນເມືອງລາວເຂົ້າຮ່ວມວາງສະແດງຫຼາຍກວ່າ 30 ຫົວໜ່ວຍ. ສ່ວນໃຫຍ່ຜະລິດຕະພັນທີ່ເຮົານຳມາວາງສະແດງເນາະເຈົ້າ, ມັນຈະກ່ຽວກັບພືດເປັນຢາ. ພືດເປັນຢານີ້ແມ່ນພືດຄົວເຮືອນ ສ່ວນໜຶ່ງທີ່ເຮົານຳມາເປັນໃນໝວດຂອງພວກຊາ ແລ້ວກະຢູ່ໃນໝວດຂອງພວກຢາໝ່ອງ, ຢານວດ, ຢາດົມ ກ່ຽວກັບການຄັນເສັ້ນຄັນເອັນເຮົາເນາະ. ກະຢ່າງເຊັ່ນທາງໜ້າທີ່ເຮົາເຫັນກັນຢູ່ຫັ້ນ ກະເອີ້ນວ່າຊາໝາກແຂ້ງເນາະ. ຊາໝາກແຂ້ງ ແລ້ວກະພວກເຮົາໄດ້ເອົາໝາກແຂ້ງເນາະ, ເອົາໝາກແຂ້ງແບບນີ້ແຫຼະ ກໍຈະເອີ້ນວ່າໝາກແຂ້ງຟ້າເນາະ, ນຳໝາກແຂ້ງຟ້ານີ້ມາເຮັດໄດ້ກຳມະວິທີ ມາອົບມາຫຍັງ ເພື່ອໃຫ້ເປັນຊາອອກມາ ເພື່ອໄດ້ໃຫ້ຄົນລາວເຮົາໄດ້ຊົມໃຊ້ເຈົ້າເນາະ. ກະສ່ວນສັບພະຄຸນຂອງຊາໝາກແຂ້ງກະຈະເວົ້າໄດ້ຫຼາຍໆຢ່າງເນາະ, ແຕ່ທີ່ສຳຄັນກະຄັນເຮົາກິນໃນດ້ານໜຶ່ງກະຄືບຳລຸງສຸຂະພາບນັ້ນແຫຼະເນາະ, ກ່ຽວກັບພວກທາງໃນເຮົາ ແລ້ວກະຊ່ວຍຂັບອອກໄປໃນລັກສະນະແບບນັ້ນເນາະເຈົ້າ. ອັນນັ້ນແມ່ນຊາໝາກແຂ້ງເນາະ. ແລ້ວສ່ວນທາງໂຕນີ້ກໍຈະເປັນກ່ຽວກັບໝາກມ້ອນນະ, ກ່ຽວກັບໝາກມ້ອນ, ເຮົາເອົາໝາກມ້ອນນີ້ມາເປັນໂຕໝາກມ້ອນສະກັດ ເພື່ອໃຫ້ເປັນນ້ຳທີ່ເອີ້ນກັນວ່າຢາພື້ນເມືອງນະ, ເປັນຢາພື້ນເມືອງລາວເຮົາ ເພື່ອມາຊົມໃຊ້ ຫຼືວ່າໃຫ້ຄົນລາວເຮົາໄດ້ລອງຊົມໃຊ້ ກ່ຽວກັບໃນໂຕຜະລິດຕະພັນເຮົາຫັ້ນເນາະ, ເພື່ອໃຫ້ຄົນລາວເຮົາໄດ້ເປີດໃຈ ແລ້ວກະໄດ້ລອງເບິ່ງ. ອັນນີ້ກ່ຽວກັບອັນໝາກມ້ອນເຮົາເນາະເຈົ້າ. ແລະ ຢູ່ໃນໝວດຂອງໂຕນີ້ກໍຈະເປັນກ່ຽວກັບພວກຢາຄັນເສັ້ນຄັນເອັນ, ຄ້າຍໆວ່າເຮົາປວດເມື່ອຍ ເຈັບເຂົ່າ ເປັນຫຍັງ ມັນກໍຈະຊ່ວຍທຸເລົາໄປເນາະ, ໃຫ້ເຮົາຜ່ອນຄາຍວ່າຊີ້ຊະ. ໃນກ່ຽວກັບພວກສະໝຸນໄພ ກໍເຮັດຈາກສະໝຸນໄພເຮົາລ້ວນໆເນາະ, ກ່ຽວກັບຄົວເຮືອນເຮົານີ້ແຫຼະ ເອົາມາຜະສົມຜະສານກັນ ແລ້ວກໍໃຫ້ເປັນໂຕນີ້ຂຶ້ນມາເຈົ້າເນາະ. ແລ້ວກະຈຸດປະສົງຫຼັກທີ່ພວກເຮົາໂຮມໂຕກັນເນາະ ໃນສະມາຄົມອະນຸລັກຢາພື້ນເມືອງລາວເຮົາ ໃນທີ່ເຮົາໂຮມໂຕກັນມາຢູ່ໃນງານນີ້ນັ້ນຫັ້ນ ເພື່ອພວກເຮົາມີຈຸດປະສົງຢາກນຳສະເໜີນະ, ຢາກນຳສະເໜີກ່ຽວກັບວ່າປະເທດລາວເຮົາກະສາມາດເນາະ, ກະສາມາດທີ່ວ່າເອົາພືດຈາກປ່າສ່ວນໜຶ່ງ ຫຼືວ່າພືດຄົວເຮືອນສ່ວນໜຶ່ງ ມານຳໃຊ້ເປັນຜະລິດຕະພັນທີ່ຮັບໃຊ້ໃນຄົວເຮືອນໄດ້ເນາະ. ແລ້ວກະເປັນຫຼັກເລີຍ ພວກເຮົາກໍຢາກໃຫ້ເຂົ້າໃຈວ່າ ຄືດຽວນີ້ຄົນລາວເຮົາບາງຄັ້ງກໍມີສ່ວນນ້ອຍທີ່ວ່າແບບຍັງບໍ່ເຂົ້າໃຈເລື່ອງໃຊ້ສະໝຸນໄພເນາະ, ບາງທ່ານຍັງບໍ່ເຂົ້າໃຈວ່າໃຊ້ຈັ່ງໃດ ເຮັດຈັ່ງໃດ, ບາງທີກະບາງທ່ານນີ້ຮູ້ແຕ່ວ່າດີ ດີແລ້ວກະກິນ, ກິນສ່ຳໃດ ກິນແບບໃດ ໂຕນີ້ຍັງບໍ່ເຂົ້າໃຈ. ພວກເຮົາມີຈຸດປະສົງຢາກມານຳສະເໜີໂຕນີ້ຫັ້ນໂດຍສະເພາະ ວ່າຊິໃຊ້ຈັ່ງໃດ ຊິກິນຈັ່ງໃດໃຫ້ມັນຖືກວິທີຂອງພືດເປັນຢາຫັ້ນເນາະ, ເພື່ອໃຫ້ຄົນລາວເຮົາໄດ້ເຂົ້າໃຈ ໄດ້ເຂົ້າເຖິງ. ແລ້ວພວກເຮົາກໍຢາກມີການພັດທະນາໃຫ້ເປັນຫວ້ານເປັນຢາໃນສັງຄົມລາວເຮົາໄປເລື້ອຍໆ, ໃຫ້ຄົນລາວເຮົາໄດ້ຊົມໃຊ້ທັງພາຍໃນ ແລະ ຕ່າງປະເທດ. ອັນນີ້ເປັນຫົວໃຈຫຼັກເຮົາເນາະ. ນອກນີ້ ປະລິນຍາເອກ ດອກເຕີ ບຸນເລື່ອນ ດວງເດືອນ ຍັງໃຫ້ຮູ້ຕື່ມວ່າ ການຈັດງານວາງສະແດງຄັ້ງນີ້ ແມ່ນເຫດການທີ່ສຳຄັນຂອງວຽກງານການແພດ ແລະ ການຢາພື້ນເມືອງຂອງກະຊວງສາທາລະນະສຸກ ທີ່ສະທ້ອນໃຫ້ເຫັນເຖິງການເສີມຂະຫຍາຍແນວຄິດປະທານໄກສອນ ພົມວິຫານ ຕໍ່ວຽກງານການແພດ ແລະ ການຢາພື້ນເມືອງລາວ ໂດຍຕິດພັນມໍລະດົກທາງວັດທະນະທຳ ແລະ ຄວາມຮັ່ງມີທາງທຳມະຊາດຂອງປະເທດລາວ ທີ່ຄວນອະນຸລັກ ແລະ ພັດທະນາໃຫ້ທັນສະໄໝ.